ກາດລະດູເດືອນກຸມພາ ພີ່ນ້ອງເອີຍ. ໂອ້ຍ ຣັດເຊຍ 17 ໂມງແລງ ພີ່ນ້ອງ ອາກາດຕອນເລີກໂຮງຮຽນຍາມແລງ. ດຽວມື້ນີ້ເຮົາຊິພາພີ່ນ້ອງໄປຍ່າງຫຼິ້ນ ພີ່ນ້ອງເອີຍ ຕອນອາກາດຫິມະຕົກແບບນີ້ ພີ່ນ້ອງເອີຍ. ຊິໄປຍ່າງເບິ່ງແຖວແຄມແມ່ນ້ຳ ພີ່ນ້ອງ ຊິເປັນແນວໃດໃນຊ່ວງລະດູໜາວ. ເດືອນ 2 ເດີນີ້ເດີ ພີ່ນ້ອງເອີຍ ໜາວມາກ ພີ່ນ້ອງເອີຍ ມື້ນີ້ນະ. ເຢັນໜາວສຸດໆ ພີ່ນ້ອງເອີຍ ມື້ນີ້ນະ ຢູ່ຣັດເຊຍ ເດືອນ 2 ເດືອນກຸມພາເດີ ພີ່ນ້ອງເອີຍ. ເບິ່ງໄໝ ລົດລາງບ້ານເພິ່ນ ຄັນນັ້ນຖືວ່າບໍ່ເຫັນຕິດເລີຍ ໜ້າຈະພຸ້ນລະ ໝົດລະດູໜາວ ລົດຈຶ່ງຊິໄປໄດ້ ພີ່ນ້ອງ. ຄັນນັ້ນນະ ຖືວ່າຈອດຢູ່ຫັ້ນ ຖືວ່າຕັ້ງແຕ່ເດືອນອັນ 11 ພີ່ນ້ອງ ລົດຄັນນັ້ນຖືວ່າໄປບໍ່ໄດ້ເລີຍ. ແບບເພິ່ນບໍ່ໄດ້ອຸ່ນຈັກ ໜ້າຈະຄົນບໍ່ຢູ່ບ້ານ ພີ່ນ້ອງເອີຍ. ອັນນີ້ກໍແມ່ນຊ່ວງໜ້າໜາວ ພີ່ນ້ອງ ເດືອນ 2 ພີ່ນ້ອງເອີຍ ເດືອນກຸມພາເດີ ພີ່ນ້ອງເອີຍ. ມື້ນີ້ຖືວ່າຫິມະຕົກໝົດມື້ເລີຍ ພີ່ນ້ອງ. ຄັນຕົກຮອດໝົດຄືນນີ້ ຈັກຊິເປັນຈັ່ງໃດ ພີ່ນ້ອງເອີຍ ຢູ່ຣັດເຊຍນີ້. ຊີວິດໃນເມືອງໜາວ ພີ່ນ້ອງເອີຍ ຄົນບ້ານເພິ່ນຍັງເຈີອຸປະສັກຫິມະຕົກຢ່າງດົນນານ ພີ່ນ້ອງ ຣັດເຊຍນະ. ນີ້ຖືວ່າເປັນສົດໆທີ່ເຮົາຖ່າຍໃຫ້ເບິ່ງເລີຍ. ຄືຊິແມ່ນພາຍຸກ້ອນສຸດທ້າຍແລ້ວຕິເບາະ ຂອງເດືອນ 2 ນີ້ ພີ່ນ້ອງເອີຍ. ຊິພາໄປຍ່າງຫຼິ້ນມື້ນີ້ນະ ເດືອນ 2 ເດີ ພີ່ນ້ອງເອີຍ. ເບິ່ງ ຊິພາໄປເບິ່ງອາກາດເດືອນ 2 ຢູ່ຣັດເຊຍ ຊິເປັນຈັ່ງໃດຊ່ວງນີ້. ໄປສຳຜັດອາກາດຢູ່ບ້ານເພິ່ນ ຊິອອກປະຕູບ້ານແລ້ວ. ໂອ້ ປານຢູ່ຄົນລະໂລກໄດ໋ ພີ່ນ້ອງເອີຍ. ວ່າແຕ່ອອກມາກໍວາບເຢັນໂລດໄດ໋ ພີ່ນ້ອງ. ເອົາ ພີ່ນ້ອງ ດຽວມື້ນີ້ຊິພາໄປຍ່າງຫຼິ້ນ ພີ່ນ້ອງເອີຍ. ແບບເລີກໂຮງຮຽນແດ່ ພີ່ນ້ອງເອີຍ ເປັນມື້ພັກຜ່ອນ. ດຽວເຮົາຊິພາໄປຍ່າງ. ເອົາ ພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເດີ ທີ່ຕິດຕາມເຮົາຢູ່ ພີ່ນ້ອງເອີຍ. ຊີວິດຄົນລາວຢູ່ຣັດເຊຍ ພີ່ນ້ອງເອີຍ ສຳລັບເຮົາຢູ່ເມືອງນີ້ ພີ່ນ້ອງເອີຍ ເມືອງຈູເມັນ. ມື້ນີ້ກະເປັນອາກາດທີ່ແບບເດືອນ 2 ແລ້ວ ເຮົາຢາກພາພີ່ນ້ອງມາເບິ່ງວ່າໃນຊ່ວງເດືອນ 2 ຫຼືວ່າໜ້າຈະຢູ່ຫຼາຍບ່ອນກໍໜ້າຈະໝົດໜາວແລ້ວ ພີ່ນ້ອງເອີຍ. ແຕ່ຢູ່ຣັດເຊຍນີ້ຍັງໜາວເດີ ພີ່ນ້ອງເອີຍ. ເດືອນ 2 ວັນທີ 22 ເດີ ພີ່ນ້ອງ ຕອນນີ້ນະ ທີ່ເຮົາຖ່າຍຄລິບຢູ່ຕອນນີ້ ຍັງເປັນຫິມະທີ່ກຳລັງຕົກໜັກ ພີ່ນ້ອງເອີຍ. ມື້ນີ້ກໍຖືວ່າ -24 ອົງສາ ຫິມະກໍເປັນຫິມະແບບຝົນແດ່ ພີ່ນ້ອງ. ຄັນອາກາດຈະລົບນ້ອຍກວ່ານີ້ກໍຊິເປັນເມັດໃຫຍ່ໆ ພີ່ນ້ອງ. ອັນນີ້ມັນຈະມີລົມ ແລ້ວມັນຈະມີອາກາດທີ່ໜາວ ພີ່ນ້ອງ. ດຽວມື້ນີ້ຊິຍ່າງຫຼິ້ນຈັກບຶດ ພໍດີເລີກໂຮງຮຽນ ພີ່ນ້ອງເອີຍ. ເອົາ ຖ້າພີ່ນ້ອງຢູ່ຕ່າງແດນຄືກັນກະ ຫຼືວ່າພີ່ນ້ອງຢູ່ທາງບ້ານ ອາກາດຊິເປັນຈັ່ງໃດຢູ່ລາວ ຫຼືວ່າພີ່ນ້ອງຢູ່ທາງເມືອງໄທກຳລັງຕິດຕາມເຮົາຢູ່ ກະເມັ້ນມາເນາະ. ຢູ່ບ້ານເຮົາກໍຊິໝົດໜາວແລ້ວຕິ ແມ່ນບໍ່ ພີ່ນ້ອງເອີຍ? ຢູ່ເມືອງລາວກັບໄທເຮົານະ ແຕ່ຢູ່ຕ່າງແດນກະບາງເມືອງກໍຊິບໍ່ໜາວປານນີ້ລະ ພີ່ນ້ອງເອີຍ. ແຕ່ຕອນນີ້ຢູ່ຣັດເຊຍຍັງໜາວແຮງເດີ ພີ່ນ້ອງເອີຍ. ທີ່ບ້ານເພິ່ນນີ້ຍັງຄືໜາວແຮງ ພີ່ນ້ອງເອີຍ. ຫິມະກໍຄືຍັງຕົກ ຖືວ່າເສັ້ນທາງຖະໜົນເສັ້ນທາງນີ້ກໍຊິຈະແບບມື່ນເດ້ ພີ່ນ້ອງ. ຖ້າຝົນຕົກແບບອັນ ມັນເປັນແບບຄືເມັດຝົນນີ້ນະ ພີ່ນ້ອງ ຫິມະນະ ເສັ້ນທາງຈະມື່ນ ພີ່ນ້ອງເອີຍ. ເລີກໂຮງຮຽນ ພີ່ນ້ອງເອີຍ ໄປຍ່າງຫຼິ້ນແບບຜ່ອນຄາຍສະໝອງໜ້ອຍໜຶ່ງ ເພາະວ່າຢູ່ໂຮງຮຽນກັບໝົດມື້ ພີ່ນ້ອງເອີຍ ໃຊ້ຊີວິດໃນໂຮງຮຽນ. ອັນນີ້ກະຖືເປັນຍາມແລງຂອງເຮົາ ເປັນກິດຈະກຳຍາມແລງ ໄປຍ່າງຫຼິ້ນຜ່ອນຄາຍຈິດໃຈ ສະໝອງປອດໂປ່ງ ພີ່ນ້ອງເອີຍ. ມາຢູ່ບ້ານເພິ່ນເນາະ ລະດູໜາວເປັນຈັ່ງໃດ ແລ້ວກະຢາກໄດ້ຄລິບໄປຝາກໃຫ້ພີ່ນ້ອງໄດ້ຮັບຊົມນຳ ວ່າຊີວິດພວກເຮົາເປັນຈັ່ງໃດໃນຕອນນີ້ຢູ່ຣັດເຊຍເດືອນ 2. ດຽວເຮົາຊິອັບໃຫ້ເບິ່ງ ພີ່ນ້ອງເອີຍ. ກໍຈັ່ງຊີ້ເລີຍເນາະ ເດືອນ 2 ເດືອນ 2 ທີ 22 ພີ່ນ້ອງ. ຕອນນີ້ເຮົາຖ່າຍຄລິບຢູ່ນີ້ ວັນອາທິດ ພີ່ນ້ອງເອີຍ ມື້ພັກໂຮງຮຽນ. ຖືວ່າຮຽນຢູ່ຣັດເຊຍກໍຖືວ່າ 7 ມື້ກໍຊິໄດ້ພັກແຕ່ວັນອາທິດ. ພັກກໍຄືບໍ່ໄດ້ພັກເນາະ ມື້ອື່ນເຮົາກໍຈະໄດ້ໄປໂຮງຮຽນຄືເກົ່າ ພີ່ນ້ອງເອີຍ ເພາະວ່າ ພັກກໍແບບວ່າບໍ່ໄດ້ຂຶ້ນຫ້ອງຮຽນຊື່ໆ ມີແຕ່ພັກເຮັດກິດຈະກຳຢູ່ໃນໂຮງຮຽນ ເປັນວັນອາທິດ ແຕ່ບໍ່ໄດ້ຮຽນໜັງສື ແຕ່ໄດ້ເຮັດກິດຈະກຳຢູ່ໃນນຳໝູ່ຄູ່ພີ່ນ້ອງເອີຍ. ບາງເທື່ອກໍອອກກິລາ ຫຼິ້ນກິລາ ສຳລັບຢູ່ບ້ານເພິ່ນພີ່ນ້ອງເອີຍ. ວ່າເປັນເສັ້ນທາງຖະໜົນບ້ານເພິ່ນພີ່ນ້ອງ ຕອນຫິມະກຳລັງຕົກ ແລ້ວກໍມີລົມ ແບບຄືຊິແມ່ນພາຍຸເຂົ້າແຫຼະພີ່ນ້ອງ ພາຍຸທ້າຍເດືອນແລ້ວນີ້. ບໍ່ຮູ້ວ່າຢູ່ໃສຊິເປັນແນວນີ້ບໍ່. ວ່າເຢັນໜາວເດ້ພີ່ນ້ອງ ມື້ນີ້ເຢັນອີ່ຫຼີເດ້ -24 ອົງສາ ເຢັນຫຼາຍ ເພາະວ່າມັນມີລົມພີ່ນ້ອງເອີຍ. ຄັນບໍ່ມີລົມກໍຊິທຳມະດາພີ່ນ້ອງ. ອັນນີ້ເຮົາຊິຍ່າງຫຼິ້ນ ຊິຍ່າງໄປບ່ອນນັ້ນ ແຄມແມ່ນ້ຳພຸ້ນແຫຼະພີ່ນ້ອງ ຈະຍ່າງໄປແຄມແມ່ນ້ຳ ເພາະວ່າມັນປອດໂປ່ງພີ່ນ້ອງເອີຍ ແລ້ວກໍບໍ່ໄດ້ໄກຈາກເຮືອນຫຼາຍ ປະມານຫຼັກສອງຫຼັກພີ່ນ້ອງເອີຍ. ຍ່າງຫຼິ້ນຜ່ອນຄາຍສະໝອງໜ້ອຍໜຶ່ງ. ສຳລັບຢູ່ຣັດເຊຍບ້ານເພິ່ນພີ່ນ້ອງເອີຍ ດຽວຊິຖ່າຍວິວບັນຍາກາດທາງໜ້າໃຫ້ເບິ່ງ ຍາມແລງພີ່ນ້ອງ. ເອົາ ເຮົາກໍຂອບໃຈພີ່ນ້ອງເດີທີ່ຍັງຕິດຕາມຮັບຊົມ ຫຼືວ່າໃຫ້ກຳລັງໃຈຂອງເຮົາໃນຊ່ວງນີ້ພີ່ນ້ອງເອີຍ. ເຮົາກໍບໍ່ມີຫຍັງຫຼາຍ ກໍມີແຕ່ຄລິບຂອງເຮົາກໍມີແຕ່ໃຊ້ຊີວິດປະຈຳວັນພີ່ນ້ອງເອີຍ. ສຳລັບນັກຮຽນລາວທີ່ມາຢູ່ຣັດເຊຍ ຢາກໃຫ້ເຫັນບັນຍາກາດ ຫຼືວ່າສະພາບຊີວິດຢູ່ບ້ານເພິ່ນພີ່ນ້ອງເອີຍ. ໃນຊ່ວງນີ້ກໍຊິບໍ່ມ່ວນປານໃດພີ່ນ້ອງ ໃນຣັດເຊຍນະ ເວລາທີ່ໝົດລະດູໜາວໄປພຸ້ນແຫຼະ ຈັ່ງຊິມ່ວນ ຈັ່ງຊິ ໂອ້ ຄັກພີ່ນ້ອງ. ຄັນໝົດລະດູໜາວໄປນະ ເປັນຕາມາທ່ຽວໄດ໋ຣັດເຊຍ ຄັນໝົດລະດູໜາວພີ່ນ້ອງເອີຍ. ຜູ້ຄົນຈະໄປຫຼິ້ນໄປທ່ຽວຫຼາຍພີ່ນ້ອງ ຢູ່ຣັດເຊຍນະ ໃນຊ່ວງທີ່ໝົດລະດູໜາວຫັ້ນນະ ເພາະວ່າຄົນບ້ານເພິ່ນຈະມັກເດ້ລະດູຮ້ອນພີ່ນ້ອງເອີຍ. ຄົນຣັດເຊຍມັກແທ້ໆ ລະດູຮ້ອນອີ່ຫຼີເລີຍ. ໂຕນີ້ສຳລັບທີ່ເຮົາມາຢູ່ນີ້ ເຂົາເຈົ້າຈະແກ້ເຄື່ອງເລີຍແຫຼະພີ່ນ້ອງ ຜູ້ຊາຍຫັ້ນເດ້ ເຂົາເຈົ້າຈະແກ້ເຄື່ອງເບີຍ ແບບວ່າຢາກຕາກເອົາແດດຫັ້ນນະ ຕາກແດດໃຫ້ຜິວຕົວເອງດຳ ຜິວຄ້ຳຜິວແດງ. ຢູ່ບ້ານເພິ່ນຈະເປັນຄົນຜິວຂາວພີ່ນ້ອງ ຄົນຣັດເຊຍນະ ຄົນຜິວດຳບໍ່ມີເລີຍແຫຼະ ຄັນມີກໍມີແຕ່ລູກຊອດເທົ່ານັ້ນລະ. ແຕ່ວ່າປະເທດຣັດເຊຍບໍ່ມີຄົນຜິວດຳເດີພີ່ນ້ອງເອີຍ. ນີ້ບ້ານເພິ່ນກຳລັງຍ່າງຫຼິ້ນພີ່ນ້ອງ ເບິ່ງ ຊິຖ່າຍວິວຂ້າງໜ້າເບິ່ງ. ອ້າວ ພີ່ນ້ອງ ອັນນີ້ກໍຖືວ່າວິວທາງໜ້າຂອງເຮົາພີ່ນ້ອງເອີຍ. ດຽວຊິພາໄປຍ່າງຈັກບຶດພີ່ນ້ອງ ຢູ່ຣັດເຊຍ ເພື່ອເປັນຍາມແລງພີ່ນ້ອງ ຢາກພາມາຖ່າຍເບິ່ງ ຍາມແລງບ້ານເພິ່ນຊິເປັນຈັ່ງໃດຢູ່ຣັດເຊຍ ໃນຊ່ວງຫິມະຕົກ ຫຼືວ່າຍັງໜາວແບບນີ້ພີ່ນ້ອງເອີຍ. ເຮົາກໍຊິໄປຍ່າງຢູ່ຈັກບຶດເດີພີ່ນ້ອງ ບໍ່ໄດ້ຍ່າງດົນ ຊິເອົາຢູ່ປະມານ 30 ຫຼືວ່າ 45 ນາທີ ພໍດີຄ່ຳແລ້ວກໍຊິເມືອກຽມກິນເຂົ້າກິນນ້ຳ ແລ້ວກໍຊິນອນພັກຜ່ອນພີ່ນ້ອງເອີຍ. ເບິ່ງລົມມາບາດໃດພີ່ນ້ອງ ເບິ່ງເອົາ ໜາວແຮງເດ້ພີ່ນ້ອງ ຢູ່ຣັດເຊຍນະ ໜາວອີ່ຫຼີເດ້ ເຢັນແຮງ. ດຽວຊິພາຍ່າງພີ່ນ້ອງ ແຕ່ຄ່ຳແລ້ວເດນີ້. ນີ້ກໍຄົນບ້ານເພິ່ນແບບເວລາກຳລັງເລີກວຽກເລີກງານພີ່ນ້ອງ. ອັນນີ້ກໍຊິເປັນໂບດບ້ານເພິ່ນພີ່ນ້ອງ ທີ່ໂຕນີ້ກໍຊິແບບຢູ່ກາງປ່າພີ່ນ້ອງ ແຕ່ເຮົາຖາມອາຈານແລ້ວພີ່ນ້ອງ ເພິ່ນກໍວ່າເຂົ້າໄປໄດ້ຢູ່ພີ່ນ້ອງ ແຕ່ເຮົາຫາກບໍ່ກ້າພີ່ນ້ອງ ຈັກຊິເຂົ້າໄປເຮັດຫຍັງຫັ້ນນະ ເຮົາກໍຍັງບໍ່ກ້າເຂົ້າໄປເນາະ. ເອົາ ດຽວມື້ນີ້ຊິພາຍ່າງພີ່ນ້ອງເອີຍ ຍ່າງຫຼິ້ນຈັກບຶດ ອາກາດຢູ່ພີ້ພີ່ນ້ອງ ຣັດເຊຍ. ຊ່ວງໜາວໆເນາະ. ໂອ້ຍ ພີ່ນ້ອງເອີຍ ນ້ຳເຂົ້າກ້ອງນັ້ນແຫຼະ ມົວເລີຍບາດນີ້ ໂທລະສັບເຮົາຖືກນ້ຳແລ້ວພີ່ນ້ອງ. ຫິມະເຂົ້າຜົງເສື້ອນະເອີຍ. ໂອ້ຍ ບໍ່ເປັນຕາເບິ່ງເລີຍ. ໂອ້ ພີ່ນ້ອງ ໂທລະສັບຖືກນ້ຳລະ. ໂອ້ຍ ພີ່ນ້ອງເອີຍ. ລະສັບເຮົາຊະຖືກນ້ຳແລ້ວ. ເຮົາຊິພາພີ່ນ້ອງໄປຍ່າງຫຼິ້ນພີ່ນ້ອງເອີຍ. ຫິມະຖືກໂທລະສັບແລ້ວບາດນີ້ ໂອ້ຍ ກ້ອງມົວເລີຍພີ່ນ້ອງ ຊິເປັນຈັ່ງໃດບໍ່ນີ້ນະ. ໄດ້ກ້ອງໜ້າພີ່ນ້ອງເອີຍ ໂທລະສັບຖືກນ້ຳແລ້ວພີ່ນ້ອງ ກ້ອງຫຼັງບໍ່ໄດ້ແລ້ວ. ໂອ້ຍ ຈັກໂທລະສັບຊິເປັນຫຍັງພີ່ນ້ອງບາດນີ້ນະ. ແມ່ເຮົາເອົາໃສ່ຖົງເສື້ອມື້ກີ້ນີ້ນະພີ່ນ້ອງ ຫິມະຊະຢູ່ຖົງເສື້ອ ຈັບຂຶ້ນມາຊະວ່າເຫັນຫິມະເຕັມກ້ອງເລີຍ ປັດອອກແລ້ວມີນ້ຳຢູ່ໃນກ້ອງລະພີ່ນ້ອງເອີຍ. ໂອ້ຍ ເອົາ ພີ່ນ້ອງ ເຮົາກໍຊິພາພີ່ນ້ອງໄປຍ່າງຫຼິ້ນແຄມແມ່ນ້ຳພີ່ນ້ອງ ຊິພາໄປຍ່າງພີ່ນ້ອງ ແຄມແມ່ນ້ຳພີ່ນ້ອງເອີຍ ຜ່ອນຄາຍສະໝອງພີ່ນ້ອງເອີຍ ຍາມເລີກຮຽນ ແລ້ວກໍເປັນອາກາດທີ່ຍັງໜາວ ແລ້ວເຮົາກໍຢາກຖ່າຍໃຫ້ພີ່ນ້ອງເບິ່ງຢູ່ຫຼັງບ້ານພີ່ນ້ອງເອີຍ ໃນຊ່ວງນີ້ ຖືວ່າຖ້າເຮົາມີເວລາຫຼາຍ ເຮົາກໍຢາກເຂົ້າໄປໃນເມືອງເຮົາພີ່ນ້ອງ ແຕ່ຖືວ່າເຮົາ ສ່ວນໄດ້ເລີກອັນໂຮງຮຽນນະ ມັນກໍຄ່ຳແລ້ວພີ່ນ້ອງເອີຍ ແຕ່ວ່າເຮົາກໍຊິໄດ້ຖ່າຍໃຫ້ພີ່ນ້ອງເບິ່ງໜ້ອຍໜຶ່ງພີ່ນ້ອງເອີຍ ສຳລັບເຮົາຢູ່ຣັດເຊຍພີ່ນ້ອງ ຖ້າມື້ໃດເຮົາມີເວລາຫຼາຍໆ ດຽວເຮົາຊິພາໄປຖ່າຍພີ່ນ້ອງເອີຍ ຢູ່ຣັດເຊຍ. ຖືວ່າເຮົາມານີ້ກໍບໍ່ໄດ້ໄກຈາກເຮືອນພີ່ນ້ອງເອີຍ ກໍຖືວ່າເປັນສະຖານທີ່ທີ່ແບບເຮົາມັກມາຍ່າງພີ່ນ້ອງແຖວນີ້ ເພາະວ່າມັນຈະແຄມແມ່ນ້ຳ ມັນຈະເປັນແມ່ນ້ຳຂັ້ນເປັນສອງຟາກພີ່ນ້ອງ. ແລ້ວເວລາເລີກຮຽນເຮົາກໍບໍ່ຮູ້ຈັກຊິເຮັດຫຍັງ ສຳລັບຢູ່ພີ້ກໍມີແຕ່ຍ່າງຫຼິ້ນຜ່ອນຄາຍສະໝອງ ເຮົາບໍ່ໃຫ້ຄິດຮອດບ້ານພີ່ນ້ອງເອີຍ ຄັນເຮົາບໍ່ໄປໃສກໍຄິດຮອດບ້ານເດ້ ເຮົາຢູ່ລາວນະ ເຫັນເພິ່ນເຮັດກິດຈະກຳຢູ່ບ້ານ ໄປຫຼິ້ນໄປທ່ຽວ ໄປກິນເຂົ້າບໍ ກໍຄິດຮອດພີ່ນ້ອງເອີຍ. ເພາະວ່າມື້ນີ້ກໍຖືວ່າເປັນຈັ່ງຊີ້ພີ່ນ້ອງ ອາກາດຖືວ່າຊິຕົກໝົດມື້ເລີຍແຫຼະພີ່ນ້ອງ ຫິມະນີ້ໜາວອີ່ຫຼີເດ້ ຢູ່ຣັດເຊຍພີ່ນ້ອງ ດຽວຊິໃຫ້ເບິ່ງເດີ ແບບຊາຍຄາບໍ່ມີຫຍັງກໍຊິເປັນຈົນເປັນນ້ຳແຂງນະພີ່ນ້ອງ ສຳລັບບ້ານເພິ່ນນະ ຖ້າບໍ່ເຫັນແທ້ໆ ບໍ່ເຫັນນະກໍຊິບໍ່ເຊື່ອພີ່ນ້ອງເອີຍ. ນີ້ພີ່ນ້ອງ ເຮົາຍ່າງມາແລ້ວກໍມາເຫັນນ້ຳແຂງນີ້ພີ່ນ້ອງ ເບິ່ງໄວ້ ຄວາມໜາວນະພີ່ນ້ອງ ແບບວ່ານ້ຳແຂງນະ ທີ່ມັນຍ້ອຍລົງມາເວລາຖືກຍາມມື້ເວັນຫັ້ນນະ ມີຖືກແສງແດດແລ້ວມັນຈະລະລາຍ ແລ້ວມັນກໍຍ້ອຍພີ່ນ້ອງ ຈົນເປັນນ້ຳແຂງເລີຍ. ຄວາມເຢັນໜາວ ຄວາມໜາວບໍ່ວ່າເລີຍພີ່ນ້ອງເອີຍ. ລອງທົນຄວາມໜາວໄດ້ນີ້ພີ່ນ້ອງ ມັນຍ່າງ 30